ມາເບິ່ງເນາະ ຕໍ່ກັບບັນຫາໂຕນີ້ເນາະ ທີ່ວ່າເຮົາໄດ້ສົ່ງບົດສະຫຼຸບໄປແລ້ວ ໃນທາງບັນຊີນີ້ເຫັນວ່າຂາດທຶນ ແຕ່ວ່າເວລາຖືກໄລ່ລຽງອາກອນກຳໄລນະ ປາກົດວ່າຍັງຕ້ອງໄດ້ເສຍອາກອນກຳໄລຢູ່ເນາະ. ຫຼາຍຄົນກໍສົງໄສວ່າ ເປັນຍ້ອນຫຍັງຂ້ອຍຄືຕ້ອງໄດ້ເສຍອາກອນກຳໄລ ທັງໆທີ່ວ່າຂ້ອຍຂາດທຶນ? ໃນປະເດັນນີ້ເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບເລື່ອງກົດໝາຍເນາະ ທີ່ອາຈານຈະຊີ້ແຈງໃຫ້ຟັງຄືແນວນີ້. ໃນເລື່ອງອັນການປະຕິບັດກົດໝາຍນະ ຈະມີຢູ່ສອງໂຕເນາະ ທີ່ຕິດພັນກັນກັບເລື່ອງການສະຫຼຸບບົດສະຫຼຸບບັນຊີປະຈຳປີນະ. ອັນທີໜຶ່ງນະ ການສະຫຼຸບບັນຊີນະ ຕ້ອງປະຕິບັດຕາມກົດໝາຍເນາະ ການບັນຊີ ແລະ ມາດຕະຖານການບັນຊີທີ່ກຳນົດ. ນີ້ ອັນນີ້ຖືວ່າຕົວທີໜຶ່ງເນາະ ຖືຕິດກັບກົດໝາຍຕົວທີໜຶ່ງ ກໍຄືກົດໝາຍການບັນຊີ. ສ່ວນບາດນີ້ ເວລາຖືກໄລ່ລຽງອາກອນເນາະ ເຈົ້າໜ້າທີ່ອາກອນໄປກວດນະ ເພິ່ນຈະປະຕິບັດຕາມກົດໝາຍສ່ວຍສາອາກອນທີ່ກ່ຽວຂ້ອງ ເຊັ່ນ ກົດອາກອນກຳໄລ ກໍແມ່ນເວົ້າກັບເລື່ອງອາກອນ ກົດໝາຍອາກອນລາຍໄດ້. ສະນັ້ນແລ້ວ ໃນການໄລ່ລຽງຄືນນະ ທາງເຈົ້າໜ້າທີ່ເພິ່ນຈະລົງມາກວດວ່າ ໂອເຄເນາະ ໃນລາຍຈ່າຍຂອງເຈົ້າທີ່ໄດ້ລົງເປັນບັນຊີລາຍຈ່າຍຫຼັກຫົກຫັ້ນເນາະ ທີ່ເຮັດໃຫ້ກຳໄລຫຼຸດລົງຫັ້ນນະ ໄປຫັກລາຍຮັບເນາະ ໃນບັນດາລາຍຈ່າຍດັ່ງກ່າວ ມີໃບເກັບເງິນອາກອນບໍ່? ນີ້ອັນທີໜຶ່ງເນາະ. ຄັນລາຍຈ່າຍໃດທີ່ບໍ່ມີໃບເກັບເງິນອາກອນ ຫຼື ບໍ່ມີການແຈ້ງມອບອາກອນລາຍໄດ້ນະ ທີ່ຖືກຕ້ອງແລ້ວ ລາຍການດັ່ງກ່າວນະ ແມ່ນເພິ່ນຈະເກັບອອກເນາະ ບໍ່ອະນຸຍາດໃຫ້ລົງເປັນລາຍຈ່າຍທາງສ່ວຍສາອາກອນໄດ້. ສະນັ້ນເຮັດຈັ່ງໃດບາດນີ້? ກໍໝາຍຄວາມວ່າລາຍຈ່າຍທາງບັນຊີທີ່ເຮົາລົງໄປ ເຮັດໃຫ້ມີກຳໄລອອກມາແລ້ວເນາະ ແຕ່ວ່າເວລາມາໄລ່ອາກອນຄືນ ເພິ່ນກໍຈະເກັບອອກເນາະ ເຮັດໃຫ້ຫຍັງ? ເພາະເພິ່ນບໍ່ຮັບຮູ້ເດ້ ກໍເຮັດໃຫ້ກຳໄລນະສູງຂຶ້ນ. ສະນັ້ນ ກຳໄລທາງບັນຊີ ແລະ ກຳໄລທາງອາກອນ ອາດຈະບໍ່ເທົ່າກັນ ຫຼື ເທົ່າກັນກໍໄດ້ ເພາະວ່າການປະຕິບັດກົດໝາຍ ແລະ ພັນທະຂຶ້ນກັບຄົນລະເປົ້າໝາຍກັນເນາະ ຄືກົດໝາຍຄົນລະໂຕກັນ. ສະນັ້ນ ເຮົາຕ້ອງກຳໃຫ້ໄດ້ວ່າ ແຕ່ກົງຂ້າມນະ ບາດນີ້ເນາະ ເຮົາພັດໂອເຄຊັ້ນ ບໍ່ເຮັດບັນຊີນີ້ ຕາມກົດໝາຍບັນຊີ ຫຼື ຕາມມາດຕະຖານບັນຊີ ເພາະຫຍັງ? ໄປເຮັດຕາມອາກອນເລີຍເນາະ ຕາມກົດໝາຍອາກອນເລີຍ ເພາະວ່າເພິ່ນອາກອນຈະແມ່ນໄລ່ລຽງ ແບບນັ້ນກໍບໍ່ໄດ້ອີກໄດ໋ເນາະ. ເພາະວ່າໃນກົດໝາຍສ່ວຍສາອາກອນນະ ລະບຸໄວ້ວ່າວິສາຫະກິດຕ້ອງປະຕິບັດຕາມກົດໝາຍການບັນຊີ ແລະ ມາດຕະຖານການບັນຊີທີ່ຮັບຮອງ. ຄັນບໍ່ປະຕິບັດຕາມມາດຕະຖານບັນຊີທີ່ຮັບຮອງນະ ແມ່ນເພິ່ນຈະໄດ້ມີການປັບປ່ຽນວິທີການຄິດໄລ່ ເລື່ອງລະບຽບການສ່ວຍສາອາກອນເນາະ ຫຼື ອາກອນກຳໄລຄືນໃໝ່ ອາດຈະຖືກໄປບັງຄັບເນາະ ໃຫ້ເຈົ້າໃຊ້ອັດຕາກຳໄລແບບບັງຄັບແທນ ແລ້ວເຈົ້າຕ້ອງກັບໄປເຮັດຕາມມາດຕະຖານບັນຊີຄືນ. ສະຫຼຸບແລ້ວເນາະ ການເຮັດສະຫຼຸບບັນຊີປະຈຳປີນະ ຕ້ອງເຮັດບົນພື້ນຖານຕາມມາດຕະຖານບັນຊີ ແລະ ກົດໝາຍການບັນຊີ. ສ່ວນເລື່ອງການໄລ່ລຽງສ່ວຍສາອາກອນເນາະ ແມ່ນປະຕິບັດຕາມກົດໝາຍສ່ວຍສາອາກອນທີ່ກ່ຽວຂ້ອງ. ສະນັ້ນ ນັກບັນຊີເຮົາ ຫຼື ທຸລະກິດຕ້ອງກຳໃຫ້ໄດ້ສອງບັນຫານີ້ ເພື່ອວ່າບໍ່ຖືກປັບໃໝໃນພາຍຫຼັງເນາະ.